ສະບາຍດີ ມື້ນີ້ກໍອອກມານາເນາະ ມາເບິ່ງເຂົາເຈົ້າຂຸດກົບກັນເນາະ. ເພິ່ນກໍຂຸດແຍ່ໄປແຍ່ມາ ແຍ່ໄປແຍ່ມາ ຂ້ອຍກະທັກຖ່າຍເອົາເພິ່ນເນາະ ຖ່າຍຕອນເພິ່ນຂຸດກົບ ເພາະວ່າຂ້ອຍມາເກັບຫອຍເນາະພີ່ນ້ອງເນາະ ເກັບຫອຍ ຫອຍປາກກວ້າງ ຫອຍກິນເຂົ້າເນາະ ຕ່າງທ້ອງຖິ່ນ. ຂ້ອຍກໍເລີຍມາແຍ່ ກໍວ່າ ຂຸດ ຂຸດ ຂຸດມາ ຂ້ອຍແອບແດ່ ຂ້ອຍແອບແດ່ ຂ້ອຍກໍລອງແຍ່ເນາະ ແຍ່ໄປແຍ່ມາ ຂ້ອຍກໍເລີຍປ້ອນກົບເຂົ້າລົງຮູເນາະ. ວ້າຍ ເພິ່ນວ່າ ປ້ອນກົບເຂົ້າລົງຮູຈັ່ງໃດ ເພິ່ນວ່າເດ້. ຜູ້ເບິ່ງໃນກົບຈ້ະ ກໍຊິຖ່າຍກົບ. ໂອ້ຍ ເຫັນກົບ ບໍ່ຕ້ອງຖ່າຍ ຂ້ອຍໄດ້ ຂ້ອຍເປື້ອນ. ວ້າຍ ເປື້ອນກໍເປື້ອນ ຕິມາຫາກິນເນາະ. ເບິ່ງແລ້ວ ອັນນັ້ນກົບໄຫຼນີ້ພີ່ນ້ອງ ເບິ່ງແດ່ນີ້ ມີແຕ່ໂຕບັກໃຫຍ່ໆນີ້ ສີ່ໂຕພຸ້ນນະ ໂຕນີ້ ນີ້ເປັນ ສອງ ສີ່ ກັບມືບໍ່ມານີ້ ມາຕອນແລງ ໄດ້ດັບດອຍ. ໂອ້ຍ ຢ່າມາຖ່າຍຄົນ ຫຼາຍຄັ້ງ ໄປເຮົາ ໄປຫາເກັບຫອຍ ຫາເກັບຫອຍເຮົາດີກວ່າ. ມາເກັບຫອຍກໍເຈີແມ່ຄ້າ ແມ່ຄ້າ ແມ່ຫຍັງວະ ເພິ່ນມາ ອີຫຍັງວະ ມາແຍ່ກົບ ເພິ່ນວ່າ ມາຜູ້ດຽວຈັ່ງໄດ້ຫຼາຍ ເພິ່ນວ່າ ມາຫຼາຍຄົນມັນບໍ່ໄດ້ ເພິ່ນວ່າເນາະ. ເບິ່ງແມ່ເຖົ້າໄຕ່ໂຄມພຸ້ນ ເພິ່ນບໍ່ເຫັນໂຕຫອຍ. ເກັບເຖົ້າເກັບ.